ເນື່ອງໃນໂອກາດວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 61 ປີ, ຄະນະນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ໂດຍໄດ້ແບ່ງອອກເປັນສາມຄະນະຄື ຄະນະທີໜຶ່ງ ນຳໂດຍທ່ານ ພົນຈັດຕະວາ ຫຸມພັນ ຜິວເຂັມພອນ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນທ່ານ ພົນຕີ ປະລິນຍາເອກ ສຸວັນນີ ສີສຸພາບມີໄຊ ອະດີດຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ຄະນະທີສອງ ນຳໂດຍທ່ານ ພົນຈັດຕະວາ ສາຍຄອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ເຂົ້າອວຍພອນທ່ານ ພົນຈັດຕະວາ ທອງເຂນ ອອນດາວົງ ອະດີດຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ທ່ານ ພົນຈັດຕະວາ ຄຳສາຍ ຈັນທະວົງ ອະດີດຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ຄະນະທີສາມ ນຳໂດຍທ່ານ ພົນຈັດຕະວາ ເພີນຄຳ ເສັງດາລາ ພ້ອມດ້ວຍຄະນະ ເຂົ້າອວຍພອນທ່ານ ພົນຈັດຕະວາ ອາລູ ວາລີຊື່ ອະດີດຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ທ່ານ ພົນຈັດຕະວາ ໜູໃບ ອິນທິສານ ອະດີດຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ການເຂົ້າອວຍພອນອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບຄັ້ງນີ້ ເພື່ອເປັນການຢ້ຽມຢາມຖາມຂ່າວ ພ້ອມທັງນຳເອົາຄຳອວຍພອນໄຊອັນປະເສີດມາຍັງອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບທີ່ແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງເປັນການສະແດງຄວາມຮູ້ບຸນຄຸນມາຍັງອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບ ທີ່ໄດ້ອຸທິດເຫື່ອແຮງສະຕິປັນຍາ ເຂົ້າໃນການນຳພາຊີ້ນຳກຳລັງກົມໃຫຍ່ການເມືອງປ້ອງກັນຄວາມສະຫງົບໃນໄລຍະທີ່ຜ່ານມາ ແລະ ສາມາດຍາດໄດ້ຜົນສຳເລັດຫຼາຍດ້ານ.